ມື່ອມື້ນີ້ເຮົາມີໄອເດຍຢາກຈະຖ່າຍຄອນເທັນເປົ່າເຄັກຟີລແບບສາມຄົນພໍ່ແມ່ລູກແບບນີ້. ເປົ່າໄດ້ໄໝ? ມັນມີສຽງລູກເປົ່າອອກມາ ຂໍໂທດ ຂໍໂທດ. ເລກກໍເລີຍມາອອກຢູ່ທີ່ນີ້ ຊົນນະບົດສົດຊື່ນ ມາແບບບໍ່ໄດ້ນັດໝາຍອີກໃດ໋ ແລ້ວກໍບໍ່ຮູ້ວ່າເອື້ອຍຊິຢູ່ຮ້ານຫຼືບໍ່ຢູ່. ສະຫຼຸບຢູ່ ໂຊກດີໄປ ກໍໄດ້ມີການເມົ້າມອຍກັນເລັກນ້ອຍ ແລ້ວກໍເລືອກເຄັກ ສັ່ງອາຫົງອາຫານເນາະ ແລ້ວກໍເລືອກສະຖານທີ່ນັ່ງໄດ້ເດີ. ຢູ່ນີ້ມີທັງຫ້ອງແອ ແລ້ວກໍຟີລແບບອາກາດສົດ ຊິເອີ້ນວ່າເປັນຄາເຟກໍໄດ້ ຊິເອີ້ນວ່າເປັນຮ້ານອາຫານກໍແມ່ນ ເພາະວ່າມີທັງຂອງຄາວແລ້ວກໍຂອງຫວານ. ນັ່ງກິນລົມຊົມວິວ ຟີລແບບຊົນນະບົດສົດຊື່ນສົມຊື່ສຸດໆ. ກ່ອນຖ່າຍຄອນເທັນ ເຮົາກໍແວະເຕີມມັດຊະໂຄໂຄນັດກັນກ່ອນ ແລະ ນີ້ຄືເບື້ອງຫຼັງຂອງການຖ່າຍຄອນເທັນຂອງເຮົາ. ຊ້ອມເທື່ອທີໜຶ່ງ. ນະ ທີສອງ. ເອົາ ເອົາ ລືມ. ນັ້ນແຫຼະ ທີ່ຈິງກໍຊ້ອມກັນປະມານສີ່ຫ້າເທື່ອເນາະ ຈົນ finally ເຮົາກໍໄດ້ຄລິບວິດີໂອໂຕນີ້ທີ່ໂພສໄປໃຫ້ກັບທຸກຄົນໄດ້ເບິ່ງໃນວັນທີ 8 ເດືອນ 3 ກໍຄືວັນຄ້າຍວັນເກີດຂອງກຸ້ງນາງ. ເດີນທາງມາຮອດ 31 ປີແລ້ວ ປີນີ້ກໍຄືລຽບງ່າຍ ຢູ່ກັບລູກກັບຄອບຄົວກັບພໍ່ແມ່ ກໍຖືວ່າມີຄວາມສຸກແລ້ວ. ໄດ້ຮັບຄຳອວຍພອນຈາກເພື່ອນມິດສະຫາຍທີ່ຮັກແພງ ຈາກທັງຄົນທີ່ຮູ້ຈັກ ແລະ ກໍຄົນທີ່ບໍ່ຮູ້ຈັກ ກໍຕ້ອງຂໍຂອບໃຈນຳຫຼາຍໆ. ແຕ່ວ່າໜ້າເສຍດາຍເນາະ ມື້ນີ້ເຮົາກິນແຕ່ເມນູຂອງຫວານ ແລະ ກໍເຄື່ອງດື່ມໄປ. ດຽວມື້ໜ້າມີເວລາຄັກໆ ຊິມານັ່ງກິນແບບສັ່ງອາຫານລົງໃຫ້ເບິ່ງວ່າຮ້ານນີ້ນະມີເມນູແຊບໆຫຼາຍອັນແຮງ. ແລະ ມື້ນີ້ເຮົາເອງກໍຖືກປ້າໂອເຊີໄພກັບເນາະ ດ້ວຍການເປັນເຈົ້າມືລ້ຽງທັງເຄື່ອງດື່ມ ແລະ ກໍເຄັກແຊບໆພ້ອມ. ໃຜທີ່ກຳລັງຊອກຫາຮ້ານ ບໍ່ວ່າຈະໄປກິນເຂົ້າສວຍເຂົ້າແລງ ນັ່ງຊິວ ເປັນແບບຟີລຄາເຟ ຫຼື ຮ້ານອາຫານດັ່ງທີ່ກຸ້ງນາງບອກ ຮ້ານນີ້ນະແນະນຳເລີຍ ເພາະວ່າມັນເໝາະອີ່ຫຼີ ບັນຍາກາດດີ. ຖ້າໄປຊ່ວງຄ້າຍແລງນະ ຈະໄດ້ນັ່ງຊົມວິວຕາເວັນຕົກດິນພ້ອມ. ດຽວຊິວ່າຣີວິວແລ້ວບໍ່ບອກສະຖານທີ່ ດຽວລາຍລະອຽດທັງໝົດຊິປັກໄວ້ໃຫ້ຢູ່ກ້ອງຄອມເມັນເດີ.